ເຈີບ່າວສິງ. ໄປໄດ້ບ່າວສິງ ໄປທາງໃດດຽວນີ້? ໄດ້ບໍ່ກະປູນະ? ໂອ້ ບໍ່ໄດ້ຫຍັງເລີຍນະ. ໃຊ້ ໃຊ້ເບິ່ງດູ ໄດ້ມືດຽວນີ້. ອໍ ກິນເຂົ້າແລ້ວບໍ່? ຍັງເລີຍໄດ໋. ເງິນໃຫ້ຈັກ 10 ຈັກ 20 ກ່ອນນະ 5,000 ເອົາມາຕື່ມນີ້ ມາ ນີ້ 2,000 ນະ. ແປດ ມີແປດ ໄດ້ມີສອງຫໍ່ໄດ້ນີ້ເນາະ. ລະຫວ່າງທາງກັບຈາກເຮືອນບ່າວວອນ ເອົ້າ ເຈີບ່າວສິງ ມີ 8,000 ເອົາໄວ້ເດີ ເອົາໄວ້ຊື້ກາແຟກິນ. ມາແຕ່ໃສກໍບ່າວສິງ? ມາແຕ່ເລາະງຸມກະປູ. ໝານບໍ່ມື້ນີ້? ໂອ້ຍ ບໍ່ໝານປານໃດ. ໄດ້ກະປູຕົວດຽວ ຕົວດຽວ ບໍ່ໝານປານໃດ. ເອົາໃຫ້ອີກ 10,000. ຂອບໃຈດີແຮງ. ພໍດີພໍອັນນັ້ນໄດ໋ນະ ບໍ່ພໍບັກດຶກດັກລະຫວາ? ດຶກດັກນະ ຢ່າພາໄປຈັກໃກ້ມັນເດ້ເນາະ. ນອນຢູ່ໃສຄູ່ມື້ນີ້? ນອນຫັ້ນແລ້ວ ຜົມຈະຂ້າມນີ້ບໍ່? ເຂົາບໍ່ໄດ້ນອນເລີຍນະ. ບໍ່ນອນເລີຍ ຄົນບໍ່ນອນ ກາງຄືນນະໄດ໋. ແມ່ນ. ເຈົ້າເຮັດຫຍັງຢູ່ຈັ່ງວ່າບໍ່ນອນ? ໂອ້ຍ ຢູ່ໂຮງງານພຸ້ນ. ເຈົ້າໄປເຮັດໂຮງງານໄມ້ພຸ້ນ? ໄປນັ້ນ ໄປວຽກ. ໂອ້ ດີໆໆໆ ຊະ. ວ່າສິງເຈີ ວ່າສິງພາໄປ ບໍ່ບອນເຮົາ. ໂອເຄ ລະວັງລົດເດີ ສິງເດີ. ຕິໂທ ໄປ ຄ່ຳມືດກັບເຮົາກັນ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ. ມື້ນີ້ບ່າວໂອລິກໍຜ່ານມາເຫັນບ່າວສິງພໍດີພີ່ນ້ອງເນາະ ວ່າກຳລັງວ່າມາແຕ່ເຮືອນປ້າວອນແລ້ວ ກໍເລີຍຊິເຂົ້າໄປຫານ້ອງທອງມີກ່ອນພີ່ນ້ອງເນາະ. ຕອນແລງໆ ເພິ່ນເຮັດຫຍັງຢູ່ ຜົວເພິ່ນກັບບ້ານກັບຊ່ອງມາແລ້ວບໍ່ຫັ້ນນາພີ່ນ້ອງເນາະ. ກໍເລີຍຊິພາກັນໄປກັບບ່າວບອດສອງຄົນ Channel ເນາະ. ໄປ ບ່າວບອດ ມີຜູ້ຢູ່ບໍ່ເດ້ ມີເຂົ້າມາຖ່າຍມາທຳເພິ່ນບໍ່ເດ້ເນາະພີ່ນ້ອງ ຕອນແລງນີ້ນະ. ໂອ້ ລົດເຂົາຂີ່ແຮງອີ່ຫຼີ. ເອົາ ຄ່ອຍໆໆ ບ່າວບອດ ຄ່ອຍເດີ ຄ່ອຍເດີ. ຫວຽດໄດ້ຫັ້ນນະ ແມ່ນບໍ່? ໂອ້ ບໍ່ຊົງຊິມີໃຜມາຖ່າຍຕອນແລງດອກພີ່ນ້ອງເອີຍເນາະ ເພາະວ່າເຮົາຜ່ານມາພໍດີ ກໍເລີຍຊິແວ່ອັບເດດຢ້ຽມຢາມຖາມຂ່າວເພິ່ນອີກເທື່ອໜຶ່ງເນາະ ບ່າວບອດ. ແມ່ນ. ບໍ່ມີຫຍັງຫຼາຍດອກພີ່ນ້ອງເນາະ ຊື້ເຂົ້າຕົ້ມຂະໜົມນີ້ລະ ໄປຝາກໄປຕ້ອນ. ເວົ້າຄືອັນໂຄສົກແທ້ພີ່ນ້ອງເອີຍ ເວົ້າອີ່ຫຼີນີ້ນະ. ເຈົ້າບີບແກເຮັດຫຍັງຫັ້ນນະ? ເທໄປຈອດຫຍັງ? ເດີໆ ຈອດຫຍັງ? ເອີ ຈອດຢູ່ນີ້ ເບິ່ງອັນນັ້ນລົດ ຂ້ອຍຊິໄປເບິ່ງທາງໃຫ້ເຈົ້າລ້ຽວເຂົ້ານີ້ ກັບລົດນະ. ໃຊ່ລະ ຖອຍດາກເຂົ້ານີ້ບໍ່? ເບິ່ງ ຂ້ອຍລົງກ່ອນ. ເອົ້າ ເດັກນ້ອຍຈູດຫຍັງຫັ້ນນະ? ມັນຊິແຕກໃສ່ຫົວນະມັນນະ. ຖອຍຫຼັງຄືນໄດ້ໄໝ? ເຮົາຈອດນີ້ດອກ ຖອຍຫຼັງຄືນໄປ. ບໍ່ແລ້ວ ມັນຊິແຕກໃສ່ຫົວ ເນາະ ພີ່ນ້ອງ ເອົາມາຮອດ. ອ້າວ ເຫັນບໍ່ ບ່າວບອດ? ທິໂທ ນີ້ລະພີ່ນ້ອງເອີຍເນາະ ທາງບ່າວໂອລິກະມາກັບບ່າວບອດສອງຄົນ ພີ່ນ້ອງເອີຍເນາະ. ທິໂທ ເປັນເວລາແລງໆ ຢູ່ເຮືອນຂອງນ້ອງທອງມີ ພີ່ນ້ອງເນາະ. ພໍດີວ່າຜ່ານມາກໍເຈີອ້າຍສິງພໍດີອີກ ພີ່ນ້ອງເນາະ ຕາມທາງຫັ້ນນະ. ພີ່ນ້ອງເນາະ ສຳລັບເລື່ອງຂອງບ່າວສິງກໍຢ່າໄປດຣາມາເດີພີ່ນ້ອງເນາະ. ລາວນະເປັນຄົນທີ່ວ່າມັກແບບນັ້ນພີ່ນ້ອງເນາະ. ເຮົາອີ່ຕົນນະອີ່ຕົນໄດ້ ແຕ່ວ່າເຮົາຊ່ອຍຫຍັງຫຼາຍບໍ່ໄດ້ ນອກຈາກເຫັນລາວ ລາວເອົາເງິນໃຫ້ລາວຊື້ກາຟອກກາແຟ ຊື້ກາຟອກກາແຟເລັກໆ ຊື້ກາຟອກກາແຟເລັກໆນ້ອຍໆ ພີ່ນ້ອງເອີຍເນາະ. ຊື້ກາຟອກກາແຟເລັກໆນ້ອຍໆ ກະບໍ່ຫຼວງບໍ່ຫຼາຍນະ. ໂອ້ ຍັງຫົວຍັງແທ້ພີ່ນ້ອງເນາະ. ສະບາຍດີອີກເທື່ອໜຶ່ງເດີພີ່ນ້ອງເນາະ. ຢູ່ເຮືອນຂອງສາວທອງມີພີ່ນ້ອງ ຫຼືນ້ອງທອງມີນັ້ນລະພີ່ນ້ອງ. ມື້ນີ້ມາຍາມແລງໆ ມາຈາກເຮືອນປ້າວອນ ກໍພໍດີມາແວ່ມາເພິ່ນເລີຍພີ່ນ້ອງ. ເຮືອນຫຼັງນີ້ກໍເປັນເຮືອນຂອງຜູ້ຫຼັກຜູ້ໃຫຍ່ ເພິ່ນໄດ້ມອບໃຫ້ສາວທອງມີໄດ້ດູແລ ພີ່ນ້ອງເອີຍເນາະ. ບໍ່ໄດ້ແມ່ນແນວອື່ນແນວອື່ນດອກພີ່ນ້ອງ ຜູ້ທີ່ເພິ່ນຕ້ອງການຈິງໆ ໄດ້ດູແລ. ກໍວອນ FC ເບິດທຸກຄົນ ຢຸດດຣາມາ ແລ້ວກໍຢຸດອັນນັ້ນແລ້ວ. ເຫັນບ່າວສິງເຮົາກໍຖ່າຍຕາມທຳມະຊາດລາວ ຖ່າຍກໍເຮົາບໍ່ໄດ້ແມ່ນວ່າຊິຊ່ອຍອີ່ຫຍັງລາວມາກມາຍໄດ້ພີ່ນ້ອງເນາະ. ໃນເມື່ອເຮັດເຮືອນໃຫ້ລາວກໍບໍ່ຢູ່ແລ້ວເດ້ ເຮົາຊ່ອຍຫຍັງມາກມາຍລາວບໍ່ໄດ້ດອກ ນອກຈາກໃຫ້ເງິນໃຫ້ຄຳລາວຊື້ຂະຕົ້ມຂະໜົມເນາະ ສ່ຳນັ້ນແຫຼະພີ່ນ້ອງເອີຍເນາະ. ຊິຕິນັ້ນຕິນີ້ບໍ່ໄດ້ໃດ໋ພີ່ນ້ອງເອີຍ ໃນເມື່ອລາວເປັນຄົນທີ່ວ່າບໍ່ຢູ່ເອງເນາະ. ອັນນີ້ກໍໄດ້ ຕ້ອງໃຫ້ກຽດທາງຜູ້ຫຼັກຜູ້ໃຫຍ່ເພິ່ນ ແລ້ວກໍໃຫ້ກຽດທາງບ່າວແສນນຳ ຜູ້ເພິ່ນອັນນັ້ນນະ ເພິ່ນທຳດີທີ່ສຸດແລ້ວເນາະ ພີ່ນ້ອງເອີຍເນາະ. ທີ່ດຽວໄປເບິ່ງນ້ອງທອງມີນຳກັນ ຍາມນີ້ເພິ່ນເຮັດອີ່ຫຍັງຢູ່ພີ່ນ້ອງເອີຍເນາະ. ເອົາ ໄປ ໄປ ໄປກິນຂະໜົມ ແປນເບິດລະພີ່ນ້ອງບາດນີ້. ໄປຫຼິ້ນຢູ່ນີ້ ແກະບັນກັນ ແກະບັນກັນກັບພໍ່ນະແມ່. ໂອ້ ແປນເບິດແລ້ວເດ້ບາດນີ້. ໄປໄດ້ ໄປ ໄປຈູດອາຍານ ແຕກໃສ່ນະ. ແຕ່ບັນຍາກາດຍາມແລງໆ ນີ້ ບ່ອນນ້ອງດຳເສຍຫຍ້າໄດ໋ນີ້. ນ້ອງດຳເພິ່ນເມືອແຕ່ເວັນເລີຍບໍ່? ໂດຍ ໂອ້ ທິໂທ ໄປ ມື້ນີ້ເອົາແລງກັບຫຍັງ? ໄດ້ອັນເຂົ້າປຽກລົງຕະຫຼາດ ວ່າຊິຕົ້ມເຂົ້າປຽກ. ໂອ້ ໄດ້ເຂົ້າປຽກ ວ່າຊິຕົ້ມເຂົ້າປຽກ. ໂດຍ ຄັກແລ້ວເນາະ ຕົ້ມເຂົ້າປຽກ ຍາມແລງ. ເອົາ ບໍ່ໄດ້ອັນນັ້ນແລ້ວຊະ. ເອົາ ສະບາຍດີກ້ອງເຮົານີ້ເດີ ສະບາຍດີ. ໂດຍ ໂດຍ ໂດຍ. ອີສັງ ນັ້ນຫຼາຍອີ່ຫຼີ ມີໝານ້ອຍຫຼາຍອີ່ຫຼີເນາະ. ໝາລາວເປັນຕີ້ ເຈົ້າຈະ ລ້ຽງຄົນຂະໜາດເນາະ. ມາ ມືມາ ຂ້າງນີ້ ມືຂ້າງນີ້ ເອີ. ວານນີ້ນ້ອງດຳໄປຢູ່ບ້ານອ້າຍນ້ອຍເບິດມື້ ເພິ່ນ ໂດຍ ໄປເຮັດວ່າໃດອັນນະ ເປັນອັນພີ່ນ້ອງກັນແບບໃດ? ບໍ່ ເປັນອັນລູກເປັນຫຼານເປັນເຫຼນເພິ່ນນີ້ແຫຼະຫວາ. ເອົາ ພີ່ນ້ອງໄກໆແດ່ຈັກໜ້ອຍເນາະ. ໂດຍ ແຕ່ສະໄໝແຕ່ກີ້ເຄີຍໄປຢູ່ ແຕ່ພໍ່ເຖົ້າຍັງ ພໍ່ເຖົ້າພາໄປ. ໂອ້ ຢ້ານເປັນຍາດຫ່າງໆ ແມ່ນ ແຕ່ວ່າ ເພິ່ນກະຕັກເຂົ້າຕັກນ້ຳໃຫ້ມາມ່າໄດ໋ ນ້ອງກະຈື່ຢູ່. ຄ່ຳບໍ່ເພິ່ນມາ? ບໍ່ຮູ້ວ່າ ທາງນ້ອງກໍບໍ່ໄດ້ຖາມ ເພິ່ນບໍ່ໄດ້ມາພີ້ເລີຍເນາະ. ບໍ່ ເພິ່ນມາເຮືອນເພິ່ນເລີຍ. ໂດຍ. ອໍ ມີແຕ່ອັນເຊົ້ານີ້ເພິ່ນມາ ອັນນ້ອງກໍຖາມເພິ່ນ ມາຈັກໂມງ? ບໍ່ຄ່ຳປານໃດນະ ເພິ່ນວ່າ ບໍ່ຄ່ຳປານໃດລາວວ່າ. ອໍ ໄປຫຍັງ ໄປຫຼິ້ນເຮືອນເພິ່ນບໍ່ກີ້ນີ້? ອັນຜົວນ້ອງເພິ່ນວ່າຢາກຕັດຜົມ. ອໍ ເພິ່ນເລີກວຽກເວັນແດ່ມື້ນີ້ ໄປຫາທາງອັນພໍ່ຊ່າງເພິ່ນ. ໂອ້ ລາວວ່າຕ້ອງເດີ ບໍ່ທັນສາກ ລາວວ່າ ມື້ໜ້ານະ ມັນຄ່ຳແລ້ວ ລາວວ່າ. ແມ່ນແລ້ວ ມັນຄ່ຳແລ້ວ ຊິບໍ່ເຫັນຮຸ່ງແລ້ວເດ້ເນາະ. ເພິ່ນພັດບໍ່ມີເວລາພັກຫັ້ນນະອ້າຍ ມື້ນີ້ເລີກເວັນແດ່. ອໍ ເປັນໃດ ນອນກະດາຍບໍ່ໄດ້ພັນຕ່າງພັນຫຍັງເລີຍບໍ່? ຈະພາມານອນນະ ຫຼັບແຈ້ວ ເລກກໍບໍ່ພັນ. ໂອ້ຍ ໃຫ້ແມ່ເກັບໄວ້. ເອົ້າ ໄປປັ່ນ ເຫຼືອມາແບ່ງແມ່ພ້ອມບາດນີ້ ເມື່ອກີ້ເກັ່ງອີ່ຫຼີນີ້. ແມ່ນ ຄົນນ້ອຍກໍນອນເວັນມື້ນີ້ ຜູ້ນ້ອຍນະ ເພິ່ນໄດ້ເປໃໝ່ເດ້. ໂອ້ ນອນເວັນ. ທາງໃດຊື້ມານີ້? ອັນ ບ່າວແສນບໍ່? ໂດຍ. ເອົາ ຄັກອີ່ຫຼີບັດນີ້ເນາະ. ສ່ຳຊິນອນ ຂ້ອຍກໍຢາກໄດ້ມື້ນອນເວັນເດ້. ຊິໄດ້ນອນຢູ່ບໍ່ ເນາະ ບ່າວໂອລິ? ເຈົ້າຊິນອນເວັນບໍ່ ບ່າວໂອລິ? ບໍ່ນອນໄດ໋ ບໍ່ນອນໄດ໋. ເປັນໃດ? ຂ້ອຍຢາກຊື້ເປ ມັນກໍເໝາະຢູ່ເດ້ເນາະ. ຄັກແຫຼະ ຜູກເປນອນເວັນ. ເສຍທີແຕ່ມັນຮົ່ມບໍ່ໃຫຍ່ເນາະ ຕ້ອງເອົາກົກຫຍັງມາປູກເພີ່ມອີກ ເຈົ້າວ່າ ຫຼືກົກມ່ວງນີ້ ຖ້າມັນໃຫຍ່ກໍລໍຖ້າຮົ່ມກົກມ່ວງເລີຍ. ບັດກໍໜໍ່ໄມ້ຂຶ້ນນີ້ກໍຮົ່ມແຫຼະອ້າຍເອີຍ. ມັນຂຶ້ນໆນີ້ ຕົ້ນກ້ວຍນີ້ເພິ່ນຍັງຊິຂຶ້ນຢູ່ ນ້ອງວ່າ ຍັງຕ່ຳຢູ່ເດ້ນີ້. ເປັນແນວໃດ ທາງບ່າວສິງເພິ່ນກະມາຢູ່ບໍ່ບັດນີ້? ມາ ເພິ່ນກະໄປທາງເພິ່ນ ເພິ່ນກາຍ ເພິ່ນມາຂໍນ້ຳບໍ່? ເພິ່ນເຄີຍມາບໍ່? ມື້ທຳອິດນັ້ນມາຂໍນ້ຳ. ໂອ້ ແລ້ວກະມື້ຕໍ່ມາກະເຂົ້າມາຢູ່ ນ້ອງກະຖາມ ອ້າຍ ອັນ ຢາກໄດ້ຫຍັງບໍ່? ນ້ອງກະວ່າ ບໍ່ໄດ້ຢາກໄດ້ຫຍັງ ລາວວ່າ. ລາວກໍໄປຕາມພາສາລາວແຫຼະສິ. ໂດຍ. ລາວວ່າ ລາວບໍ່ໄດ້ນອນເບິດຄືນເດ້ ແຕ່ລະຄືນ. ເປັນຫຍັງ? ຈັກນຳລາວ ຂ້ອຍຖາມກິນນີ້ເນາະ ຂ້ອຍເຫັນນະນີ້. ເອີ ລາວ ປາກທາງ ຍ່າງເລາະຢູ່ແຕ່ລາວແລ້ວ ປາກທາງແວ່ນະ ລາວຊິໄປໃສ ຖາມລາວວ່າໄປໂຮງງານ ໂຮງງານ ແມ່ນ ແມ່ນ ນີ້ ໂຮງງານນີ້ແຫຼະ ລາວຍ່າງເຂົ້າທາງນີ້ແຫຼະ. ໂອ້ ອັນມື້ນັ້ນລາວມາ ນ້ອງກໍຖາມລາວຢູ່ ຢູ່ໂຮງງານນີ້ມີຄົນບໍ່? ມີຢູ່ ລາວວ່າ ສາມສີ່ຄົນ ລາວວ່າ. ອັນນ້ອງເຫັນເພິ່ນໄຕ້ໄຟ ສິງນີ້ບໍ່ ສິງອັນນີ້ນີ້ບໍ່ມີພິດມີໄພດອກ ຂ້ອຍວ່າເນາະ. ສິງ ສິງຊື່ໂຫດຊື່ໆ ສິງທອງນະ ແມ່ນງູກໍງູສິງທອງ ສິງນານີ້ແຫຼະ. ຮຽກວ່າສິງດົງ ບໍ່ແມ່ນດອກ ສິງໂຕ ສິງອັນເສືອກໍໄດ້. ໂດຍ ໂດຍ ຜົວເຈົ້ານີ້ແບບວ່າເພິ່ນມາຄ່ຳກວ່າມື້ບໍ່ ໄປເຮັດງານນະ? ໂດຍ ມື້ຄືນນີ້ກໍ 8 ໂມງ ຄືມື້ກ່ອນໆນະ 12 ໂມງ. ເຈົ້າຢູ່ກັບລູກນ້ອຍສອງຄົນ? ໂດຍ. ໂອ້ ໂທ້ ໃຄແນ່ແຕ່ເປັນຄົນບໍ່ຢ້ານປານໃດເນາະ. ໂດຍ ໃຄແນ່ແຕ່ມີເພື່ອນບ້ານເນາະ. ໂດຍ ເພື່ອນບ້ານໃກ້ ບໍ່ ຄຳເປັນຄົນຢ້ານນີ້ເວົ້າເລີຍເອີຍ. ບໍ່ ນ້ອງບໍ່ຢ້ານ ຄຳຜີສາງນ້ອງບໍ່ຢ້ານ. ບໍ່ຄິດປານໃດໂຕນັ້ນເນາະ. ໂດຍ ຢ້ານແນ່ກະຢ້ານຜູ້ຢ້ານຄົນນີ້ແຫຼະ. ອໍ ໂຕນັ້ນແຫຼະມັນສຳຄັນເນາະ. ໂດຍ. ອີກຢ່າງຜົວກໍໄປເຮັດວຽກ ບາດນີ້ເຂົາຊອມແຕ່ລະມື້ ເວົ້າພື້ນຮ້າຍນະ. ແມ່ນ. ຄັນຜູ້ຊິຄິດບໍ່ດີກັບເຮົາ ເວົ້າງ່າຍໆຊະ. ໂຮງງານພຽງເກາະແດງໆ ອັນນີ້ຮະ? ເພິ່ນເອີ້ນໂຮງງານອິນເດຍ ແຕ່ກີ້ມີອິນເດຍມາເຊົ່າ. ເອົ້າ ເພິ່ນເປີດເປັນໂຮງງານໄມ້ອັດແຕ່ກີ້. ຂ້ອຍຫາກະເຫັນນີ້ ຂ້ອຍມາເປັນ 10 ເທື່ອນີ້. ເອີ ໂຮງງານໄມ້ອັດນະຫວາ? ໂດຍ ເພິ່ນເປີດເປັນໂຮງງານໄມ້ອັດແຕ່ກີ້. ໂອ້ ນ້ອງກໍຕຳອິດ ນ້ອງອອກໂຮງຮຽນ ນ້ອງກໍມາເຂົ້າໂຮງງານນີ້ແຫຼະອ້າຍ. ໂຮງງານນີ້? ໂດຍ. ອໍ ເຮັດວຽກບໍ່ແຕ່ກີ້? ແມ່ນ ອອກ ນ້ອງຮຽນຈົບ ປ.5 ໄດ້ໃບປະກາດ ປ.5 ນ້ອງກໍອອກຮຽນ ແລ້ວມາເຂົ້າໂຮງງານອັນນີ້ໄດ້ຫວ່າງ 3 ເດືອນ ນ້ອງກໍເຮັດບັດໄປໄທ. ແລ້ວບໍ່ໄດ້ອັນຮຽນຕໍ່ເລີຍບາດນີ້ເນາະ? ໂດຍ ບໍ່ໄດ້ຮຽນຕໍ່. ຈົບ ປ.5 ແລ້ວກໍໄດ້ ມາແລ້ວ ຈົບ ປ.5 ຂ້ອຍກໍຈົບ ປ.5 ຄືກັນ. ຈົບ ປ.5 ກໍຢາກຮຽນຢູ່ ຫາກຄວາມບໍ່ມີນີ້ແຫຼະອ້າຍເອີຍ ເລີຍບໍ່ໄດ້ຮຽນ. ທາງນ້ອງດຳເດ້ ເພິ່ນກໍຮຽນຄືກັນບໍ່? ຮຽນ ລາວຈົບ ປ.3 ໄດ໋. ໂອ້ຍ ຈົບ ປ.3 ຮຽນກໍໄດ້ ຈົບ ປ.3 ແຕ່ວ່າລາວອ່ານໄດ້ຂຽນເປັນບໍ່? ເອີ ໂນ ໂນເລີຍ. ເອີ ແລ້ວເລີຍ ມືຕຶບເລີຍ. ແມ່ນ ລາວໄປຮຽນ ຄືຊຸອ້າຍເຫັນ ສະໄໝແຕ່ກີ້ລາວໄປຮຽນ ລາວບໍ່ເຂົ້າເດ້ຫ້ອງ ເຂົ້າຢູ່ລາວກໍຫຼິ້ນແຕ່ເພງ ລາວຫຼິ້ນປຶ້ມຫຼິ້ນເຈ້ຍໄປຊັ້ນແຫຼະ ໄປແຕ່ທາງລາວຜູ້ດຽວ. ພາຂຽນລາວກໍບໍ່ຂຽນ ໝູ່ພາອ່ານລາວກໍບໍ່ອ່ານ. ລາວນີ້ຊິເປັນຄົນແບບ ຈັກຂ້ອຍຊິວ່າແນວໃດເນາະ ອັນບໍ່ຢ້ານຄົນເນາະ. ແມ່ນ ຄົນບໍ່ຢ້ານຄົນ ຄົນປາກເວົ້າມືເຖິງ. ລາວບໍ່ຢ້ານຄົນ ຄົນຊະລະຢ້ານລາວ. ເປັນຄົນ ຢ້ານໄດ໋ ຂ້ອຍນັ່ງເບິ່ງຄລິບແຕ່ລະຄົນ ແຕ່ລະຄົນໄປຖ່າຍ ລາວຫຍອກເບິດທຸກຄົນ. ແມ່ນ ໂອ້ ຜູ້ບໍ່ອີ່ຫຼີລາວຢ້ານລາວເດ້ ຢ້ານລາວແຫຼະ. ແລ້ວແບບວ່າລາວບໍ່ຢ້ານໃຜເດ້ ລາວຫຍອກໄດ້ເບິດເນາະ. ແມ່ນ ກໍເລີຍເຮັດໃຫ້ FC ເພິ່ນກໍໄດ້ຫົວຍ້ອນເພິ່ນວ່າ. ຄັນບ່າວຫວຽດມາແຮງເຕັກເນາະ ເຈົ້າເຄີຍເຫັນບໍ່ ເພິ່ນຫຍອກກັນນະ? ໂດຍ ເຄີຍເຫັນຢູ່ ມື້ນັ້ນເພິ່ນມາແວ່ເດ້ ເປັນຕາຫົວ. ອີສັງ ເຮັດແນວໃດບ່າວໂອລິບາດນີ້? ເຫິງເຕີບແລ້ວເດ້ ມັນ ເລີ່ມ ເອີ ມັນຄ່ຳແລ້ວເດ້ເນາະ ຄ່ຳແລ້ວເດ້ ແຕ່ຊິໄດ້ກັບໄດ້ບາດນີ້ເນາະ. ບໍ່ໄດ້ແວ່ເພິ່ນບໍ່? ນ້ອງດຳບໍ່? ໂດຍ ໄປແວ່ນ້ອງດຳເລີຍບໍ່? ໂອ້ ບໍ່ດອກ ນີ້ເດ້ໆ ບໍ່ຈິງບໍ່? ຕ້ອງມີຜູ້ມາ. ຮະ? ລົດໃຜນີ້? ຕ້ອງບໍ່ແຊ ຕ້ອງຖືກ້ອງໄລ່ຈີ້ເອົາ. ໄດ້ໂອກາດໄດ້ບໍ່? ມາຄ່ຳແທ້ເນາະ. ອ້າວ ບໍ່ ລາວບໍ່ໄດ້ມາ ທັນໄດ້ມາມື້ນີ້ເນາະ. ໂດຍ ທັນໄດ້ມາມື້ນີ້ ລາວບໍ່ທັນໄດ້ມາ ເລີຍພໍ້ເພິ່ນເນາະ. ເຈົ້າເບິ່ງນີ້ມາ ເພາະວ່າເຮົາມາແຕ່ທາງນັ້ນນະ ເຮົາກໍເລີຍມາແວ່ເລີຍ. ຄິດວ່າຂຶ້ນມາແຕ່ຫາສາວດຳເດ້. ບໍ່ ຂ້ອຍມາແຕ່ພຸ້ນໄປຫາ. ໂດຍ ມາແຕ່ຈາກຫົວຊ້າງ. ໂດຍ ເອົາອີຫຍັງເຈົ້າກັບຂ້ອຍບັດນີ້ຫື? ລົດໃຜນີ້ບ່າວໂອລິ? ແມ່ນບໍ່ ລົດບ່າວແສນ? ແມ່ນ ມີຄັນດຽວນະ. ຊີຣີເນາະ ລາວຈອດຢູ່ໃສ? ລາວໄປຈອດທາງນັ້ນ ແມ່ນແລ້ວ ລາວຈອດຂວາງເລີຍແລ້ວ. ເຮົາກໍຖອຍຄືນພຸ້ນຈົນຮອດທາງ. ບາງເທື່ອລາວກໍເອົາເຂົ້າມາ ວານນີ້ລາວເອົາເຂົ້າມາ ເຂົ້າມາໃນ ເປີດປະຕູນະ. ໂດຍ ເອີ ລາວຢ້ານຄົນຕຳເນາະ. ອັນນີ້ຢ້ານຄ່ຳແລ້ວ ຢ້ານເພິ່ນບໍ່ເຂົ້າມາເນາະ. ເຂົ້າບໍ່? ໄປລະ. ແມ່ນແຫຼະ ລໍຖ້າທັກທາຍເພິ່ນກ່ອນເນາະ ເພິ່ນມາກັນຜູ້ດຽວບໍ່? ບໍ່ດອກ ບໍ່ມາຜູ້ດຽວດອກເນາະ. ລາວຊິມາກັບໃຜຫະ? ບ່າວສາລີມາແລ້ວເດ້. ບ່າວສາລີມາກັບໃຜມື້ນີ້? ລາວຂີ່ລົດຈັກມາອ້າຍ. ໂອ້ ມີໃຜແດ່ໃນຢູທູບມາຫາມື້ນີ້? ຫຼາຍແລ້ວ ມີເຮົາ ແລ້ວກໍບ່າວວຽງໄຊ. ບ່າວລີມາເທື່ອໜຶ່ງແລ້ວບໍ່ດຽວນີ້? ແມ່ນ ມາແຕ່ຕອນເຊົ້າເດ້. ນີ້ເຈົ້າຊວນແວ່ໄດ໋ ຂ້ອຍຈັ່ງແວ່ນີ້. ໂອ້ ບ່າວບອດຍັງບໍ່ໄດ້ແວ່ວ່າ ກໍເລີຍ ຂ້ອຍລະຊວນກັນແວ່ ບໍ່ຈັກເຈົ້າພໍເຈົ້າພືດ ຊວນເພິ່ນແວ່ ຖ້າທອງມີນະ ເພິ່ນວ່າ ເພິ່ນມາແວ່ແລ້ວ ເພິ່ນວ່າ ຄ່ຳແລ້ວເພິ່ນວ່າ ຄ່ຳແລ້ວກ້ອງບໍ່ຢາກແຈ້ງເດ້. ມາຜູ້ດຽວບໍ່? ເດີນດຽວເນາະມື້ນີ້. ແຕ່ເຮັດຊ່ຳພະເອກແທ້ນີ້ ບໍ່ຢ້ານຄົນຈີນ. ເວົ້າແຕ່ແບບນີ້ເນາະ. ເອົ້າ ສະບາຍດີ ສະບາຍດີ. ນອນມານຳທາງ ນອນມານຳທາງ. ເອົ້າ ນີ້ຕາຍ ເອົາໄປນອນ. ຂ້ອຍຮູ້ແລ້ວ ບ່າວແສນ ລາວມາແຕ່ເຊົ້າພຸ້ນ ລາວກຳລັງມາຮອດນີ້. ແມ່ນບໍ່? ແມ່ນບໍ່? ເຈົ້າ ເຈົ້າຈີ ເອົາ ເຈົ້າໄປງານດອງເພິ່ນ ໄປຊ່ອຍວຽກງານດອງ ໄປເປັນ ເພິ່ນເປັນເຂີຍ ຂ້ອຍສືບແລ້ວ. ໂອ້ ໄປຊອຍຊີ້ນບໍ່ເຈົ້າ? ຊອຍຊີ້ນ ຊອຍຊີ້ນ. ໃຜກ້າໃຫ້ເຈົ້າໃຫ້ນາຍຊອຍຊີ້ນນີ້ເນາະ. ໂອ້ຍ ຄືບໍ່ ຄືບໍ່? ມັນຊິເປັນຫຍັງ ບໍ່ກ່ຽວກັນນະເຮີ້ຍເນາະ. ບອກບໍ່ຟັງເລີຍ ເສຍໝູເສຍເປັດເສຍໄກ່ໄດ໋ເນາະ. ໂອ້ ບໍ່ໄດ້ເດ້ ຕີຄວາມເພິ່ນບໍ່ໄດ້ເດ້ ເປັນເຂີຍເພິ່ນເນາະ ເພິ່ນໄໝອີກເດ້ ເພິ່ນໄໝ ເພິ່ນຫວຍ ເພິ່ນຊອຍໃຫ້ຊອຍຕໍ່ອີກເດ້. ຂ້ອຍຊິຊວນເອົາໝູ່ເພື່ອນມາແດ່ ເຈົ້າກໍໄດ້ ຢ້ານນຳທົ່ງນຳທາງເດ້ຂ້ອຍ ເຂົາວ່າອັນລົດເສຍລົດເຮຍເຂົາລັດ ໂອ້ຍ. ມີບໍ່ນີ້ກະ? ເປັນຕາຢ້ານນະ ມີໄດ໋ ເຄີຍໄດ້ຍິນຢູ່ເນາະ. ເຂົາລັດຕາມທາງແດງນະ ໃຄແນ່ບໍ່ຮອດທາງແດງເນາະ ທາງແວ່ເຂົ້າບ້ານແລ້ວນະແມ່. ຢູ່ບ້ານໃດນະ? ຫື? ຢູ່ບ້ານໃດວະ? ທາງອັນເຂດປ່າໄລ່ພຸ້ນນະ. ເຂດປ່າໄລ່. ເຂົາແຮ່ງພັນກັນຢູ່ເນາະ ພັນກັນມື້ນັ້ນກໍໄດ້ ຄໍຈົນຊິຕົກອອກ. ວ່າດອກ ອີ່ຫຼີແລ້ວ ເວົ້າ ຫຼິ້ນ ລົດຈັກບໍ່ ລົດໃຫຍ່ນີ້ ຈັກລົດຫຍັງ ລົດໃຫຍ່ເຂົາກໍເອົາຄ້ອນຂວ້າງໂລດ. ເປັນຕາໜ່າຍແທ້ເນາະ. ເອົາ ອີ່ຫຼີໄດ໋ ບ້ານນັ້ນ ເວົ້າເປັນຕາຢ້ານ ບ້ານຫຍັງເກາະ? ຮະ ໃຊ່ບ້ານດົງບຶງງິ້ວ ບ້ານເມຍຂ້ອຍຜູ້ຖືກພັນນະ ແຕ່ວ່າຜູ້ພັນນັ້ນຈັກຊິບ້ານໃດ. ບໍ່ ອັນຢູ່ບ້ານດົງບຶງງິ້ວບໍ່? ບ່ອນພັນນະ ຈັກບ່ອນໃດ ເວົ້າອີ່ຫຼີ ບ່ອນ ແບບໄປງານບຸນຫັ້ນນະ ໄປງານບຸນແຫຼະ ພັນຕາມທາງຫັ້ນນະ ຕາຢ້ານເນາະ ແບບວ່າຄຽດກັນ ດຽວນີ້ໝໍນັ້ນຍັງບໍ່ໄດ້ຟື້ນຢູ່. ກໍຄືວ່າແລ້ວ ມັນກໍ ໄວລຸ້ນນະ ຄົນ ມີແນວນັ້ນຜິດໃຈກັນບໍ່ ຫຼືວ່າ 16 ປີ ຄົນນະ ຄືຂະນອງເນາະ ບ່າວແສນເນາະ. ແມ່ນດອກ ຊຸມເຮົາລະຜົມບໍ່ມີເສັ້ນດຳລະ ມັນບໍ່ຄືຂະນອງແລ້ວຊຸມເຮົາ. ໂອ້ຍ ເອົາ ເປັນຊັ້ນໄດ໋ ຂ້ອຍຊິກັບລະໄດ໋. ກັບແລ້ວ ມາ ພາກັນມາທາງໃດນີ້ນະ? ເລົ່າເພິ່ນ ມາແຕ່ບ້ານປ້າວອນ ຊື້ເຂົ້າໄປໃຫ້ປ້າວອນ ກໍເລີຍມາແວ່ເພິ່ນເລີຍ. ແມ່ນ ກໍແປກຢູ່ ແຕ່ເກົ່າກໍບໍ່ເຫັນເຈົ້າກາງຄ່ຳແຕ່ທີ່ໃດ ແຕ່ເກົ່າໃດ. ໂອ້ຍ ແມ່ນບໍ່ ພັນລະຍາແຕ່ຂ້ອຍເມື່ອຍ ເນາະ ບຸກນະເນາະ ບຸກແບບໃດ ເອົາອອກມາດຽວນີ້ໄດ້ ຢູ່ເຮືອນເບິດມື້ ແຕ່ເກົ່າຄືເປັນຢູ່ຄ່ຳເນາະ. ເອົາ ບ່າວແສນ ຈັ່ງໃດກໍເດີນທາງປອດໄພບັດນີ້. ສະບາຍດີ ສະບາຍດີບ່າວແສນ ກັບເດີນ້ອງເດີ. ໂດຍ ໂດຍ ໄປ ຢ້ຽມເພິ່ນນີ້ແຫຼະ. ໂດຍ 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 ເອົາ ກັບໄປແລ້ວບ່າວແສນເດີ. ໂດຍ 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 ຊິກັບຄືຈັກໜ່ອຍກໍຜູ້ໃດ ດຽວນັ້ນກ່ອນ ເຮັດໄດ້ຢ້ານຜີນະ ຢູ່ຜູ້ດຽວ. ໂອເຄ ຫຼອກຄືນນັ້ນແຫຼະ ຄືວ່າຈະບໍ່ນີ້ແຫຼະ ແມ່ນບໍ່? ບໍ່ໄດ້ໄປຫາເພິ່ນບໍ່? ມາແຕ່ຫາເພິ່ນນັ້ນແຫຼະ. ໂອ້ ໂອ້ ໂດຍ ໂດຍ ມາແຕ່ຫານ້ອງດຳນັ້ນແຫຼະ. ເຮີ້ຍ ເລກຂອງຂ້ອຍ 24 ຂອງລາວ 64 ຂອງຂ້ອຍກົບນ້ອຍ ຂອງລາວກົບໃຫຍ່ເນາະ ໃຫ້ບາຍແດ່ ເທື່ອຖືກເລກພໍໄດ້ຊື້ເອົາ. ໂອ້ຍ ເຈົ້າຈອດໄວ້ເຮືອນຢູ່ກະ ໂອ້ຍ ຂ້ອຍ ບໍ່ບອດ ໂອເຄ ເວົ້າໃສ່ໃນຄັບກັນວ່ານີ້ ໝານໆ ໃຜກໍໄດ້ ຄືຢູ່ບໍ່ ບໍ່ບອດນີ້ ຮະ ຄືຢູ່ບໍ່ ຢ່າຊູນລົດລາວ ມັນຊິ ເກົ່າເນາະ ໂອ້ຍ ບໍ່ໃຫ້ກຳລັງໃຈກັນຈັ່ງນີ້ ເຈົ້າໃຫ້ຄັກແລ້ວ ຄັກແນວໃດ ເບິ່ງຢູ່ ຂ້ອຍວ່າຊິຊື້ບັນໄດມັນມາໃສ່ຢູ່ນີ້ ມັນຫາກຍັງບໍ່ມີເງິນ ປະຕູໜັກເນາະ ໜັກໃດ ແມ່ນບໍ່? ຈະໄປຂາຍມັນດ້ວຍປະຕູ ມັນງ່ຽງຂ້າງນີ້ຊື່ ບໍ່ງ່ຽງ ບໍ່ງ່ຽງໃດ ຕ່າງກັນຢູ່ ຕ່າງບໍ່? ຍົກຂອງເຈົ້າບັດຄັກເລີຍເນາະ ບໍ່ ເຫຼັກມັນແຂງອີ່ຫຼີນີ້ນະ ລົດນີ້ນະ ເຫຼັກມັນແຂງ ໂຕຕ້າເນາະ ໂຕຕ້າເນາະ ເປັນຕາແໜ້ນຈັກຢູ່ ຂ້ອຍມັນຍັງຊູຊິກະບຸ້ມຢູ່ເດ້ ເອີຍ ເບົາເດີ ທະນຸຖະໜອມໄດ້ບໍ່ແຊນ ໄດ້ລົດເຈົ້າເດີ ຢ່າໄປຊູນຫຍັງໄດ໋ ຄັກແຮງເນາະ ເບິ່ງຊິຂາຍເບິ່ງ ເບິດໃນເມືອງອັນນີ້ມີແຕ່ລົດເຈົ້ານີ້ຄັກ. ເອີ ເພິ່ນລັອກໄວ້ແລ້ວ ແມ່ນຊ້ອນໃຜບໍ່ໄວ້ຢູ່ໃນນີ້ ຢູ່ຫ້ວຍໄຂ່ນີ້ຮະ. ເອີ ຊ້ອນ ງ່າຍແຮງໂລດລາວນະ ບ່ອນເບົາ ເບົາຢາກ ເບົາຊ່ຳປອດບໍ່? ຮະ ຢາກຄືປອດນີ້ ຮະ ບາດນີ້ພີ່ນ້ອງ ເອົ້າ ພີ່ນ້ອງ ບາດນີ້ຊິໄດ້ຂໍໂຕກັບກ່ອນພີ່ນ້ອງເນາະ ເວົ້າຫຍອກກັນກັບບ່າວແຊນ ພີ່ນ້ອງເອີຍ ເພິ່ນມາຕາມຫຼັງ ຈັ່ງໃດກໍຢູ່ດີມີແຮງ ຊິຂໍໂຕກ່ອນເດີພີ່ນ້ອງ ບາດນີ້ ສະບາຍດີ.